ສະບາຍດີ ຍິນດີຕ້ອນຮັບເຂົ້າສູ່ຮ້ານພອນແພນດ້າແທັດທູ. ມື້ນີ້ລູກຄ້າກໍຈະມາໃຫ້ຊ່າງແກະງານເກົ່າ ແລະ ຕໍ່ເຕີມໃຫ້ມັນເຕັມແຂນເປັນແຂນຍາວ. ເມື່ອທັງລົມໃສ່ຢາຊາແລ້ວແລ້ວ ເຮົາກໍມາແຕ້ມເສັ້ນແບັກກາວ ແລະ ຊ່າງກໍໄດ້ເດີນເສັ້ນລາຍເກົ່ານີ້ຄືນໃໝ່ໝົດ ເພາະວ່າເສັ້ນລາຍເກົ່າມັນຈະຈາງ ບໍ່ເຫັນເປັນເສັ້ນດີ. ບາງບ່ອນບໍ່ເຫັນເສັ້ນດີ ຊ່າງກໍໄດ້ເອົາບິກແຕ້ມເພື່ອໃຫ້ມັນເສັ້ນແຈ້ງອອກ. ເມື່ອເຮົາສັກໄປໄດ້ເຄິ່ງໜຶ່ງ ປາກໍມີມິຕິ ແລະ ມີສີສັນອອກ ເພາະວ່າເສັ້ນແຈ້ງຂຶ້ນ. ເມື່ອເຮົາສັກທັງລຸ່ມແລ້ວແລ້ວ ເຮົາກໍມາຕໍ່ທັງເທິງ. ທັງເທິງລູກຄ້າຈະເລືອກເປັນເສັ້ນຄື້ນນ້ຳ ແລະ ດອກໄມ້ ມັກແບບໃດຊ່າງພອນກໍຈັດໃຫ້. ເມື່ອເຮົາສັກເດີນເສັ້ນທັງເທິງແລ້ວແລ້ວ ເຮົາກໍມາຕໍ່ປັດເງົາຢູ່ທັງລຸ່ມ. ລູກຄ້າວ່າປັດໄດ້ໜ້ອຍໜຶ່ງກໍພໍໃຈແລ້ວ ເພາະວ່າອີ່ຫານຸ່ງເສື້ອໂຊແຂນ. ຖ້າເຮົາບໍ່ປັດເງົາ ມັນຈະເຫັນເປັນຫວ່າງ ນຸ່ງເສື້ອໃສ່ມັນຈະບໍ່ງາມເນາະ ເພາະວ່າຍັງເຫັນເປັນໂລ່ງ ເຫັນເປັນຫວ່າງຢູ່. ຊ່າງກໍໄດ້ປັດເງົາອ້ອມແຂນເລີຍ ແຕ່ວ່າທັງເທິງຍັງບໍ່ທັນແລ້ວເນາະ ມີແຕ່ວ່າເອົາທັງລຸ່ມບ່ອນຂໍ້ແຂນຊີ້ເນາະ. ສຳລັບລູກຄ້າຄົນໃດທີ່ມັກຜົນງານຊ່າງພອນເນາະ ສາມາດທັກຫາຊ່າງໄດ້. ຊ່າງຢູ່ຫຼວງນ້ຳທາ ບ້ານອຸດົມສິນ. ສົນໃຈສັກລາຍ ແກະລາຍ ເຕີມສີລາຍ ຫຼືວ່າບອງປາກ ບອງຄິ້ວ ບອງດັງ ບອງສີບືເນາະ ທັກຫາຊ່າງໄດ້.